ວິນຍານຕົວນັ້ນມາເຂົ້າສິງລາວ. ວິນຍານຊົ່ວວ່າຊັ້ນຊະ ຜີປີສາດຕົວນັ້ນມາເຂົ້າສິງລາວ ເພາະວ່າເພິ່ນອອກນອກບໍ່ໄດ້ເນາະ ເພາະວ່າມີເຂົາເຮັດເປັນປ່ອງເປັນປ່ອງ ແລະມີຮູ ເພິ່ນກໍຊິຖ່າຍໜັກຖ່າຍເບົາໄດ້ເປັນປົກກະຕິ. ແລ້ວກໍທາງນີ້ກໍເອົາເຂົ້າເອົານ້ຳໃສ່ເລີຍ. ໂອ້ຍ ປານວ່າ ສາວຖົມ ນ້ອງຊື່ຖົມ ນ້ອງຖົມ. ເອົ້າ ສະບາຍດີທຸກຄົນ ສະບາຍດີນະ. ຕອນນີ້ຄົມຢູ່ທີ່ໝູ່ບ້ານແຫ່ງໜຶ່ງທຸກຄົນ ທີ່ຫ່າງໄກສອກຫຼີກ ແລະໝູ່ບ້ານແຫ່ງນີ້ມີໄຟຟ້າ ແຕ່ບໍ່ມີສັນຍານອິນເຕີເນັດໃຊ້. ແຕ່ວ່າເຂົາເຈົ້າຢູ່ຢ່າງມີຄວາມສຸກ ຢ່າງລຽບງ່າຍ. ແຕ່ສິ່ງທີ່ຄົມຢາກພາທຸກຄົນມາເບິ່ງໃນໝູ່ບ້ານແຫ່ງນີ້ ກໍຄືມີຜູ້ຊາຍຄົນໜຶ່ງ ຫຼືວ່າໜຸ່ມໂສດຄົນໜຶ່ງທີ່ຖືກກັກຂັງໄວ້ນານກວ່າ 1 ປີ. ເຮົາກໍບໍ່ຮູ້ສາເຫດ ກໍໄດ້ຍິນແຕ່ຊາວບ້ານເພິ່ນເວົ້າເນາະ ອາດຈະມີວິນຍານບາງສິ່ງບາງຢ່າງມາກີດຂວາງເພິ່ນໄວ້. ໂອ້ ເຫດການແບບນີ້ນີ້ຫຼາຍຄັ້ງທີ່ຄົມໄປເຂດຊົນນະບົດ ແລ້ວກໍໄດ້ພົບໄດ້ເຫັນໄດ໋. ອັນນີ້ຄືເຮືອນເພິ່ນຢູ່ນີ້ ອັນນີ້ເພິ່ນບໍ່ໄດ້ມີພໍ່ ແຕ່ວ່າແມ່ເພິ່ນຍັງຢູ່. ຄົມໄປແຕ່ລະທີ່ແຕ່ລະບ່ອນກໍເຫັນເປັນຜູ້ຍິງນະ ບໍ່ເຄີຍເຫັນຜູ້ຊາຍເນາະ ບໍ່ເຄີຍເຫັນຜູ້ຊາຍຊະລາ ຫຼືວ່າຜູ້ຊາຍແກ່ໆ ຫຼືວ່າປະມານນີ້ແຫຼະ ແລະບໍ່ເຄີຍເຫັນຜູ້ຊາຍໂສດ. ແຕ່ວ່າວັນນີ້ເຂົາວ່າມີຜູ້ຊາຍຄົນໜຶ່ງທີ່ຜູ້ຊາຍໂສດ ແຕ່ແບບຖືກກັກຂັງໃນໝູ່ບ້ານແຫ່ງນີ້. ຄົມໄປຖ່າຍຄລິບ ໄປຖ່າຍທຳ ແຕ່ກະໄດ້ເຫັນນະ. ອັນນີ້ຄືບ້ານເພິ່ນ ຢູ່ໃນນີ້ນະ ນີ້ເຮືອນລາວ. ໂອ້ໂຫ ນີ້ ສະບາຍດີ. ໂອ້ ເລບົນນະ ອັດຕົວນີ້ເລບົນ ພີ່ນ້ອງອັນນະ ອໍ ພໍແລ້ວ. ຂໍອະໄພທຸກຄົນ ເມື່ອກີ້ເຮົາວ່າບໍ່ມີ ວ່າສະບາຍດີກຸ. ອໍ ສະບາຍ. ເປັນຊ່ວຍ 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 ແປວ່າສະບາຍ. ເອົາມາ ແຊະມາບໍ່ ແຊະເບິດປລອງ ແຊະເບິດປລອງ. ໂອ້ ໄດ້ຊີນດີ ເຂົາເອີ້ນວ່າຊີນຜ່ານບ້ານ ເວົ້າ ເຂົາເອີ້ນວ່າຜ່ານບ້ານເດ້ທຸກຄົນເດ້. ບໍ່ ພໍ່ ເຂົາວ່າອັນລູກຊາຍພໍ່ຖືກກັກຂັງຢູ່ໃສ? ເຂົາກັກຂັງໄວ້ນະ ເຮັດຄອກຫຍັງໃຫ້ລູກໃຫ້ພໍ່ແຫຼະ. ຢູ່ໃສ? ພາໄປເບິ່ງແດ່ ພາໄປເບິ່ງໄດ້ບໍ່? ພາໄປເບິ່ງໄດ້ບໍ່? ໄປເກັບກ່ອນ ເກັບຊີນນີ້ກ່ອນ. ເອົາ ປະຢູ່ນີ້ຈັກໜ້ອຍ ແນວອື່ນກິນໄດ້ ບໍ່ເປັນຫຍັງຕິ ເຂົາບໍ່ລັກຕິ. ຢູ່ໃສລູກຊາຍ? ພາໄປເບິ່ງແດ່ໄດ້ບໍ່? ໄດ້. ຢູ່ໃສ? ໂອ້ ເພິ່ນຍັງຕຳຄົກ ແບບໃສ່ຄົກມອງໃນນີ້ນະ ຕຳເຂົ້າ ບໍ່ແມ່ນຕຳຄົກ ຕຳເຂົ້າໃສ່ແບບດັ້ງເດີມ. ອັນນີ້ບໍ່ ລູກຊາຍ? ສະບາຍດີ. ເພິ່ນອາຍຸຈັກປີແຫຼະ? ຈັກປີແຫຼະ? ຮະ? 26. 26 ເດ້? 26 27 27 ເດ້? ໜ້າຈະເປັນນ້ອງເນາະ ນ້ອງຂ້ອຍ. ສະບາຍດີນ້ອງ. ສະບາຍດີ. ໂອ້ ສະບາຍດີ. ໃສ່ຊົງຢູ່ບໍ່? ບໍ່ ບໍ່ໄດ້ໃສ່. ເອົາຕຸ້ມຜ້າຫົ່ມ ເອົາ ລຸກມາ ລຸກມາ. ນີ້ ເພິ່ນບໍ່ໃສ່ຊົງ. ອີຫຍັງຄືວ່າກັກຂັງອັນນີ້? ເພິ່ນເປັນຫຍັງ? ເພິ່ນວ່າບໍ່ຮູ້ຄືກັນເນາະ. ແກ້ຮີດແກ້ຄອງອີຫຍັງລຽບຮ້ອຍບໍ່? ບໍ່ ເປັນຄົນເຊື່ອ. ກີກວ່າຢາອີຕຶກອີໂດຍກີ ຍາມ ໂປະຫົງມາມັນແຍະກວ່າແຍະ. ເພິ່ນວ່າໂຮງໝໍຍັງບໍ່ທັນໄດ້ໄປ ແຕ່ວ່າເພິ່ນວ່າແກ້ຮີດແກ້ອີຫຍັງຕາມປະເພນີຕາມຄວາມເຊື່ອເພິ່ນນີ້ເຮັດແລ້ວ ແຕ່ວ່າຍັງບໍ່ໄປໂຮງໝໍ. ເອົາແລະ ເຊໂຮງໝໍຢູ່ອີກຣາລອັນ. ເດືອນ 5 ເດືອນ 5 ເດືອນ 5 2025 ເດືອນ 5 2025 ຕອນນີ້ເດືອນ 1 2026 ເນາະ. ຕະປູລ. ໂອ້ ສະແດງ ຂໍອະໄພທຸກຄົນທີ່ເວົ້າ ຍັງບໍ່ຮອດປີ. ຂໍອະໄພທຸກຄົນທີ່ເວົ້າເປັນພາສາກະໂດ ເພາະວ່າເຂົາ ພໍ່ເພິ່ນບໍ່ຮູ້ພາສາລາວປານໃດເນາະ. ເຮົາຖາມວ່າກັກຂັງ ຫຼືວ່າເຮັດໃຫ້ນ້ອງເພິ່ນແນວນີ້ນີ້ ຈັກປີແລ້ວນະ? ພໍດີເຂົາວ່າເລີ່ມແຕ່ເດືອນ 5 ຂອງ 2025 ຫຼືວ່າ 25 ກໍຮອດເດືອນນີ້ເປັນ 2026 ເນາະ ເດືອນ 1 2026 ກະບໍ່ທັນຮອດປີ ເດືອນ ເອີຍ ປະມານ 7 ເດືອນ 7 ເດືອນກວ່າໜ້ອຍໜຶ່ງ. ຈັກປີແລ້ວລະເຈົ້າລະ? ຈັກປີແລ້ວ? ຂ້ອຍ ກີດ 2003. 2003. 23. 23 2003 ກັບ 23 ເນາະຫຼານເນາະ ແມ່ນຕະວະ. 2003. 25 ປີ 24 ປີ. ຮະ? 25 ປີ. 25 ປີເນາະ. ເວົ້າລາວໄດ້ເນາະ ເວົ້າເກັ່ງເນາະ. ໄດ້. ບໍ່ ຕອນນີ້ຂໍອະນຸຍາດຖາມໜ້ອຍ ມັນ ຕາມເບິ່ງກໍເປັນປົກກະຕິແລ້ວໄດ ໋. ມັນກໍດີຂຶ້ນແລ້ວຫວາ. ມັນອາການແນວໃດຕອນນີ້ ອັນ ໃນຮ່າງກາຍເຈົ້າ ແບບອາການແນວໃດຮູ້ສຶກຕອນນີ້ນະ? ຮູ້ສຶກອາການຢູ່ໃນຕົວຂ້ອຍບໍ່? ແມ່ນໆ. ອາການເມື່ອຍ ປວດ ປວດ ປວດແຂນ ປວດຂາ ຂາ ປວດຂາ. ໂອ້. ບໍ່ໄດ້ປວດຫົວ ບໍ່ໄດ້ເຈັບຫົວ? ບໍ່ໄດ້. ໂອ້ ບໍ່ເຈັບເນາະ. ນີ້ ພີ່ນ້ອງເອີຍ ຖ້າເຂົາປ່ອຍນີ້ເຈົ້າອອກບໍ່? ແບບເຈົ້າໄປນີ້ໄປນັ້ນຕິບໍ່ ຫຼືວ່າບໍ່? ໄປຫາປາ ໄປຫາຫອຍ ແລ້ວກໍໄປໂຮງຮຽນກັບໝູ່ຄູ່. ໄປຫຼິ້ນນຳໝູ່ຄູ່. ໂດຍ. ແນວນີ້ກໍດີແຫຼະ ແຕ່ວ່າກາງຄືນເຈົ້າບໍ່ໄດ້ຮ້ອງໄຫ້ອີ່ຫຍັງຕິ? ບໍ່. ຢູ່ນີ້ບໍ່? ແມ່ນ ຕອນເຈົ້າຢູ່ນີ້ແຫຼະ ຕອນກາງຄືນຮ້ອງ. ຢູ່ນີ້ກໍຍັງບໍ່ໄດ້ຮ້ອງ ຕອນຂ້ອຍເຂົ້າຂ້ອຍຮ້ອງ. ຕອນທຳອິດລາວເຂົ້າລາວຮ້ອງ. ຕອນ ແຕ່ວ່າດຽວນີ້ບໍ່ຮ້ອງແລ້ວເດ. ຕອນອາການທຳອິດນີ້ມັນເປັນແນວໃດ ອາການທຳອິດ ອັນຂອງເຈົ້າ ເຂົາຈຶ່ງໃສ່ເຈົ້າບ່ອນນີ້ ອາການທຳອິດນີ້ ຂໍຖາມແດ່. ອາການທຳອິດ. ແມ່ນ. ອາການທຳອິດ ອາການເນີ້ຍ ກາງລາວກະ ອີມາ ອີມາ ແຕ່ຕະໂນດ ອີມາ ອີມາ ແຕ່ຕະໂນດຫາ ຫາມາຕະໂນດບໍ່ ມາ ມາປະເນນຳຫາຈາກແກະ ມັນກະຈັກນະກະຕໍນດອກ ວິສະໂດແກະ ວິສະໂດ ນຳເກນຳຫາ ຫາເກະແກະຫາ ຫາ ຫອມນຳດົນຫາບວດບານ. ຂໍອະໄພ. ຍາປຸໂປະ ປາຍາປຸໂປະເລີຍ ເລະ ຍາປຸໂປະເລະ ແຕ່ຕະໂນດ. ແປໃຫ້ FC ຟັງແດ່ເນາະ. ຄືທຸກຄົນ ເຮົາກຳລັງສຳພາດນ້ອງເພິ່ນ ກ່ອນເຂົາຈະມາໃສ່ລາວຢູ່ໃນທີ່ນີ້ແຫຼະ ບ່ອນນີ້ນະ. ເຮົາຖາມວ່າອາການຂອງເຈົ້າທຳອິດນີ້ ເຈົ້າຈື່ບໍ່ ລາວວ່າຈື່ ແລະ ອາການແນວໃດເລີ່ມຕົ້ນ? ລາວວ່າທຳອິດກະຢູ່ດີໆ ກະກິນເຂົ້າໜົມ ແລ້ວກະເອົາເຂົ້າໜົມຍັດໃສ່ຫູ ແລ້ວກະເອົາເຂົ້າໜົມຫັ້ນທາໃສ່ຫົວເນາະ ທາໃສ່ສີສະຂອງເພິ່ນ ແລ້ວກະບາງຄັ້ງກະຖ່າຍໜັກ ຂໍອະໄພທຸກຄົນ. ເວລາຖ່າຍໜັກປານນີ້ ແລ້ວກະສະໄປເລີຍຫັ້ນນະ ສະໄປເລີຍ ອາບໄປເລີຍ ໝົດຮ່າງກາຍເລີຍຫັ້ນນະ ຄວາມໝາຍຕົວນັ້ນແຫຼະທຸກຄົນ. ໂອ້ໂຫ ບາດນີ້ ແບບມັນມີແບບບາງສິ່ງບາງຢ່າງທີ່ເປັນໃນຮ່າງກາຍຂອງເຂົາຫັ້ນນະ ແລ້ວບາດນີ້ຫຼັງຈາກນັ້ນ ເພິ່ນກະບໍ່ຢູ່ບ້ານ ໄປນີ້ໄປນັ້ນ ໄປເລາະໄປເລີຍ ແລະ ບໍ່ກັບມາ. ບາງທີກໍເຂົ້າປ່າ ບາງທີກໍໄປຫາບ້ານນີ້ບ້ານນັ້ນ ກໍບໍ່ໄດ້ກັບມາເລີຍເນາະ. ຕອນນີ້ນີ້ ຖ້າເຂົາປ່ອຍນີ້ບໍ່ໄດ້ເປັນແບບນັ້ນເລີຍຕິ? ຖ້າເຂົາຊິປ່ອຍອອກ ເຈົ້າບໍ່ໄດ້ເປັນແບບນັ້ນເລີຍຕິຕອນນີ້ນະ? ຂ້ອຍ ອ່າຮະ ຕົວຂ້ອຍບໍ່? ແມ່ນ. ໂດຍ ບໍ່ໄດ້ໄປນີ້ໄປນັ້ນ ບໍ່ມີລົດນະ. ບໍ່ໄປແລ້ວ ບໍ່ໄປ ອາຍໝູ່ຄູ່. ອາຍໝູ່ຄູ່ແລ້ວ. ຊິບໍ່ໄປຫຼິ້ນບ່ອນນີ້ບ່ອນນັ້ນແລ້ວ. ບໍ່. ໂອ້ ເພິ່ນວ່າຕອນນີ້ຮູ້ສຶກວ່າດີຂຶ້ນແລ້ວ ແລະ ຖ້າວ່າ ຖ້າເຂົາປ່ອຍເພິ່ນອອກແລ້ວ ເພິ່ນກໍຊິບໍ່ໄປນີ້ໄປນັ້ນແລ້ວເນາະ. ຕອນນີ້ຮູ້ສຶກວ່າດີຂຶ້ນເນາະ. ແຕ່ວ່າເຂົາກໍຊິຍັງຄິດວ່າຍັງເຫິງບໍ່ພໍຊິປ່ອຍ. ຈັກປະມານ 14 13. ອີກ 14 13 ວັນນີ້ກໍຊິປ່ອຍ ຊິປ່ອຍອອກແລ້ວ. ມາບາກ ອີມາ ອີມາ ຍາມປະງິເກໂອ ຢົລ ຢົລເດີນ ຢົລງ່າຍໂປະ ຍາແຕ່ນອນລະມາ ຫຼັງ ໃຫ້ປະງິເກ ລາວຕ້ອງຮູ້ຈັກປານໃດ ແຕ່ວ່າເອົາມາເກັບພໍ່ຂ້ອຍ ມັນບາກນີ້ດອກ. ລຸງ ລຸງຂ້ອຍວ່າ 14 ວັນ ແຕ່ວ່າຂ້ອຍບໍ່ຈັກເພິ່ນປານໃດ. ເພິ່ນວ່າອີກ 14 ວັນກໍຊິປ່ອຍ. ແຕ່ຄືເພິ່ນເປັນຕົວພິເສດ ຕົວຄືວ່າພະເຈົ້າ ຫຼືຕໍ່ 14 ວັນ. ໂອເຄ ແລ້ວພວກຕັບເພິ່ນວ່າ ຈຳບາງເທື່ອ ຈຳມັນມາເລີຍ ກຳລັງ ເອົາ FC ເອີຍ ເຮົາກຳລັງສຳພາດນ້ອງເພິ່ນວ່າ ເຮົາຖາມ ໃຫ້ເບົາຄົມ ຕອນ ເບົາຄົມແປເນາະ. ຕອນນີ້ນີ້ ເຈົ້າຮູ້ສຶກແບບ ອີກຈັກມື້ເຂົາຊິປ່ອຍ ເຂົາຊິໃຫ້ເຈົ້າອອກນອກ ແລະ ເພິ່ນວ່າມີລຸງຜູ້ໜຶ່ງທີ່ຢູ່ບ້ານນີ້ ຜູ້ທີ່ຊີ້ນຳພາໄປນີ້ໄປນັ້ນ ປິ່ນປົວເພິ່ນວ່າຊັ້ນສາ ຊິປິ່ນປົວເພິ່ນເນາະ. ຄັບ ລຸງເພິ່ນວ່າອີກ 12 ມື້ກໍຊິມ້າງອອກເບິດ ອັນນີ້ນະ ອັນນີ້ ໃຫ້ລາວອອກ ມ້າງອອກເບິດ ອັນນີ້ລະໃຫ້ເພິ່ນອອກນອກ ມາໃຊ້ຊີວິດຢ່າງອິດສະຫຼະຢູ່ນອກເນາະ. ມາໃຫ້ເພິ່ນຢູ່ນອກແລ້ວ ບາດນີ້ກໍບໍ່ໄດ້ກັກຂັງ. ແຕ່ວ່ານີ້ອາການຂອງນ້ອງເພິ່ນກໍດີເປັນປົກກະຕິແລ້ວນະ ຕາມທີ່ເບິ່ງນະ. ຂໍອະໄພທຸກຄົນເດີ ອັນນີ້ເພິ່ນເວລາຖ່າຍໜັກຖ່າຍເບົາກໍຢູ່ນີ້ເລີຍນີ້ ນີ້ ເພິ່ນກໍຊິຖ່າຍຢູ່ນີ້ເລີຍ ເພາະວ່າເພິ່ນອອກນອກບໍ່ໄດ້ເນາະ ເພາະວ່າມີເຂົາເຮັດເປັນປ່ອງເປັນປ່ອງ ແລະມີຮູ ເພິ່ນກໍຊິຖ່າຍໜັກຖ່າຍເບົາໄດ້ເປັນປົກກະຕິ ແລ້ວກໍທາງນີ້ກໍເອົາເຂົ້າເອົານ້ຳໃສ່ເລີຍ ໂອ້ຍ ປານວ່າຂັງຄຸກນັກໂທດ ແບບມີຄະດີຮ້າຍແຮງ ອັນນີ້ຄືຢູ່ຊົນນະບົດ ປະເພນີ ຫຼາຍບ້ານທີ່ເຮົາໄປ ບໍ່ວ່າຈະເປັນທາງຕະລຶມ ແຂວງເຊກອງນະ ເຮົາກໍຊິເຫັນມີຢູ່ຜູ້ຍິງຄົນໜຶ່ງ ແລ້ວກໍທາງຕາໂອ້ຍເນາະ ທາງຕາໂອ້ຍຕອນນັ້ນນີ້ ເຮົາເຫັນເຂົາເຈົ້າໃສ່ໂສ້ ແລະລ່າມໂສ້ ແລ້ວກໍມັດໃສ່ເສົາເຮືອນນະ ເຮົາກໍເຫັນຢູ່ ແຕ່ວ່າອັນນີ້ກໍຢູ່ໃກ້ໆບ້ານບ່າວຄົມໃດ໋ ຄົມບໍ່ເຄີຍເຫັນ ບໍ່ໄດ້ຍິນນະ ແຕ່ຫາກໍເຫັນນີ້ ແລະບັດນີ້ເພິ່ນວ່າອີກ 12 ມື້ກໍເຂົາກໍຊິປ່ອຍອອກ. ເພິ່ນຢູ່ໃນນີ້ໄດ້ຫຼາຍເດືອນເນາະ ຫຼາຍເດືອນເຕີບທີ່ເພິ່ນທົນທຸກທໍລະມານຢູ່ໃນນີ້ທຸກຄົນ. ປ້າ ເບິ່ງນີ້ 5-6 ເດືອນທີ່ບໍ່ໄດ້ໃຊ້ຊີວິດຢ່າງອິດສະຫຼະ 5-6 ເດືອນທີ່ບໍ່ໄດ້ໃຊ້ຊີວິດຢ່າງອິດສະຫຼະ 6 ເດືອນ 7 ເດືອນເຕັມແລ້ວ ຍັງອີກ 12 ມື້ເຂົາກໍຊິປ່ອຍເພິ່ນ. ໂອ້ໂທ້ ເປັນຕາສົງສານເນາະ. ໄປເບິ່ງພໍ່ເພິ່ນກຳລັງໄດ້ເນື້ອພານນີ້. ໂອເຄ ອາໄກໄມລູກກູ ຈິນເຫຼືອອາໄກລອມ ອາໄກ ອາໄກກູຕອຍແຕ່. ອໍ ອາເກວອາໄກອາແອມ ອາໄກອາຍ ອາໄກອາແອມ. ໂອ້ ມາ ເອີ ກູຈະອຳອັນມາເກີຍລະອີອັນ. ໂອ້ ແນວນີ້ທຸກຄົນ ອັນນີ້ຄື ຖ້າຊິເວົ້າຕາມຕົງກໍຄື ອັນນີ້ຄືລຸງເພິ່ນ ລຸງ ເພາະວ່າພໍ່ເພິ່ນ ພໍ່ນ້ອງຊາຍຜູ້ນີ້ ພໍ່ລາວນີ້ເສຍໄປແລ້ວ ເສຍຊີວິດໄປແລ້ວ ຫຼາຍກວ່າ 10 20 ກວ່າປີ 30 ກວ່າປີ. ພໍ່ເພິ່ນຕາຍປະ ແຕ່ເພິ່ນຍັງນ້ອຍໆນະ ຍັງນ້ອຍໆ ຍັງນ້ອຍກວ່າພວກນີ້ຊ້ຳ ນ້ອຍໆນະ. ແລ້ວບາດນີ້ພໍ່ເພິ່ນຕາຍປະ ແລ້ວກໍພໍດີລຸງເພິ່ນ ຕອນນັ້ນຍັງບໍ່ມີເມຍ ຍັງໂສດ ພໍ່ເພິ່ນຕາຍປະ ແລ້ວກໍລຸງເພິ່ນເອົາແມ່ເພິ່ນມາເປັນເມຍ. ແລ້ວບາດນີ້ລຸງຜູ້ນີ້ລາວກໍຮັບຜິດຊອບໝົດທຸກສິ່ງທຸກຢ່າງ ດູແລປານວ່າລູກຕົວເອງ. ແລ້ວກໍມີອາການ ຄືອາການທຳອິດຫັ້ນແຫຼະ ລາວກິນເຂົ້ານົມ ກິນເຂົ້າອີ່ຫຍັງ ບາງທີກໍອາບຖ່າຍຕົວເອງຫັ້ນນະ ຫຼືແບບຖ່າຍໜັກຂອງຕົວເອງຫັ້ນ ອາບເບິດໂຕເລີຍ. ແລ້ວກໍມີອາການທີ່ຢາກເຂົ້າປ່າ ຢາກໂຕນໜີຈາກເຮືອນ ຢາກໄປນີ້ໄປນັ້ນເນາະ. ອັນນີ້ຄືອາການເບື້ອງຕົ້ນຂອງເພິ່ນ. ແລ້ວເຂົາເຈົ້າກໍເລີຍກັກຂັງ ເຂົາວ່າມີວິນຍານ ວິນຍານທີ່ເຄີຍສິງ ເພາະວ່າພໍ່ລາວແຕ່ກີ້ກໍເປັນແບບນີ້ເດ້ ຄົມຈື່ຢູ່ຕອນພໍ່ເພິ່ນເປັນແຕ່ກີ້ ຄົມເຫັນຢູ່. ແລ້ວບັດນີ້ພໍ່ຂອງນ້ອງຊາຍຜູ້ນີ້ ເຂົາກໍກັກແບບນີ້ຄືກັນ ແລ້ວກໍເຂົາເຮັດຄອກແບບນີ້ ເຂົາໃສ່ຄອກແບບນີ້ ແລ້ວກໍຫຼັງຈາກນັ້ນເຂົາກໍປິ່ນປົວກໍບໍ່ໄດ້ ໄປຫາໝໍນີ້ໝໍນັ້ນ ໄປຫາແພດໝໍກໍປິ່ນປົວບໍ່ໄດ້ ແລ້ວກໍເສຍຊີວິດໄປ. ເຂົາວ່າວິນຍານຕົວນັ້ນມັນຍັງຢູ່ວົນວຽນໃນເຮືອນຊານບ້ານຊ່ອງ ຫາຍາດຕິພີ່ນ້ອງລູກຂອງພໍ່ລາວ. ບັດນີ້ຍັງແຕ່ລາວຜູ້ດຽວນີ້ ແລ້ວກໍວິນຍານຕົວນັ້ນມາເຂົ້າສິງລາວ ວິນຍານຊົ່ວວ່າຊັ້ນຊະ ຜີປີສາດຕົວນັ້ນມາເຂົ້າສິງລາວ ແລ້ວເຂົາກໍກັກເຮັດໄວ້ແບບນີ້. ຫຼັງຈາກນັ້ນເຂົາກໍຫາທຸກວິທີທາງໄປປົວບ່ອນນີ້ບ່ອນນັ້ນກໍບໍ່ດີ ແຕ່ມີຜູ້ຊາຍຜູ້ໜຶ່ງທີ່ຮັກສາເພິ່ນໄດ້ເນາະ ປິ່ນປົວນ້ອງເພິ່ນໄດ້ ເຂົາກໍເຊື່ອໃນຜູ້ຊາຍຜູ້ນັ້ນ ປິ່ນປົວໄດ້. ກໍຕອນນີ້ຜູ້ຊາຍນັ້ນປິ່ນປົວນ້ອງເພິ່ນໄດ້ແລ້ວ ແລ້ວກໍເຂົາວ່າອີກ 12 ມື້ເຂົາກໍຊິປ່ອຍເນາະ ເຂົາຊິມ້າງອອກນີ້. ເອົາ ຍິນດີນຳ. ຕອນນີ້ອາການຂອງນ້ອງເພິ່ນດີແລ້ວ ຕາມສັງເກດນີ້ ປົກກະຕິໝົດທຸກຢ່າງແລ້ວເນາະ. ເອີເຮີ້ຍ ນີ້ນະ ເວົ້າລາວກໍໄດ້ ເວົ້າລາວກໍໄດ້ເດ້ນີ້. ໂອ້ ຫຼໍ່ເນາະ ຕັດຜົມນີ້ຫຼໍ່ໄດ໋. ໂອ້ຍ ຫຼໍ່ ຫຼໍ່ແທ້ເນາະ. ຈົ່ງຜົມຍາວນີ້ປານນັກຮ້ອງນີ້ນະ ຄືນັກຮ້ອງເລີຍ. ຫຼໍ່ໄດ໋ທຸກຄົນເອີຍ ໜຸ່ມໂສດນີ້ ອາຍຸ 20 ກວ່າປີເນາະ 24 ປີ 24 ເພິ່ນເກີດ 2003 ອາຍຸກໍ 20 ປາຍປີເທີ. ລາວເວົ້າລາວກໍໄດ້ ເວົ້າເກັ່ງເດ້ ເວົ້າພາສາລາວ. ນ້ອງໄດ້ຮຽນບໍ່? ບໍ່ໄດ້ຮຽນ. ຍາມບົນຮອກອະ ຫາກໍຕື່ມ ມ.4 ບໍ່ໄດ້ໄປເສັງ ມ.4. ໂອ້ ເພິ່ນຮຽນຮອດຫ້ອງ ມ.4 ແລ້ວບໍ່ໄດ້ໄປເສັງ ບໍ່ມີເງິນໄປເສັງ. ແມ່ນຫວາ? ແມ່ນ. ປະມານນີ້ ເພາະວ່າ ໄປເສັງ ມ.4 ນີ້ ເຮົາຕ້ອງໄດ້ຂຶ້ນໄປເສັງຢູ່ເມືອງ. ເອີ ຂຶ້ນໄປເສັງຢູ່ເມືອງ ແຕ່ນີ້ໄປເມືອງກໍປະມານ 20 ປາຍກວ່າຫຼັກ. ເອີ 20 ປາຍຫຼັກ. ເສັ້ນທາງກໍຍາກແດ່ ແບບຄອບຄົວກໍທຸກຍາກ ບໍ່ມີລົດ ບໍ່ມີລົດແດ່ ໄປນີ້ໄປນັ້ນກໍບໍ່ມີ ກໍເລີຍອອກຈາກໂຮງຮຽນນະ. ອັນນີ້ກໍນ້ອງໆໃຫ້ກຳລັງໃຈບ່າວຄົມ ແລະໃຫ້ກຳລັງໃຈນ້ອງຊາຍຜູ້ນີ້. ເອີ ນ້ອງຊາຍຊື່ຫຍັງເກາະເຈົ້າ? ລືມ ຂໍອະນຸຍາດ. ຊື່ທ້າວທົມ. ເອີ ນ້ອງຊື່ທົມ ນ້ອງທົມ. ເອີ ລາວຊື່ທົມເດີທຸກຄົນເອີຍ. ໂອ້ ນີ້ເຮັດຕາອີ່ຕົນເນາະ ຕັ້ງແຕ່ນາງເຂົາ ໂອ້ ເກືອບປີແລ້ວ ເກືອບປີແລ້ວເພິ່ນມາຢູ່ນີ້. ອັນນີ້ຄືພໍ່ເພິ່ນວ່າຊັ້ນ ເອີ ຫຼືວ່າລຸງ. ໂອ້ ໂດຍ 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 ພໍ່ເອີຍ. ເຮົາມາເບິ່ງອ້ອມຮອບບັນຍາກາດໃນເຮືອນເພິ່ນນີ້ ມີນ້ຳໄຫຼໃສສວຍຢູ່ນີ້. ທຸກຄອບຄົວເຂົາເຈົ້າມີນ້ຳຕົວນີ້ເນາະ ນ້ຳອາບແບບສະດວກສະບາຍ. ແຕ່ວ່າບ້ານເພິ່ນນີ້ຄືບໍ່ເຫັນຫ້ອງນ້ຳວະ ເຮືອນເພິ່ນນີ້ບໍ່ມີຫ້ອງນ້ຳບໍ່? ເວລາໄປຖ່າຍໜັກເດ້ ຂໍອະນຸຍາດຖາມແດ່. ຮະ? ບໍ່ມີຫ້ອງນ້ຳ ເວລາໄປຖ່າຍໜັກເຂົ້າປ່າເລີຍ? ບໍ່ ບໍ່ມີ. ໂອ້ ເຂົ້າປ່າເລີຍ. ໂອ້. ເອີ ເພິ່ນວ່າເວລາ ທຸກຄົນເອີຍ ຂໍອະໄພເດີ ເວລາໄປຖ່າຍໜັກນີ້ເຂົ້າປ່າພຸ້ນ ເພິ່ນຊີ້ໃຫ້ເຮົາ ປະມານວ່າເຈົ້າຢາກເຂົ້າປ່າ ເອີ ຢາກຖ່າຍໜັກບໍ່ຕອນນີ້ ນີ້ເຂົ້າປ່າ ເພິ່ນວ່າ. ໂອ້ໂຫຍ ບໍ່ເດ້ເນາະ ບ້ານເພິ່ນນີ້ບໍ່ໄດ້ມີຫ້ອງນ້ຳ ແຕ່ວ່າຖ່າຍເບົາກໍໂອເຄຢູ່ ເອົາຕົວລອດໄດ້ ແຕ່ວ່າຊິຖ່າຍໜັກນີ້ບໍ່ໄດ້. ເອີ ເອົາ ເບິ່ງອ້ອມຮອບອີກໃນໝູ່ບ້ານເພິ່ນໜ້ອຍໜຶ່ງກ່ອນທຸກຄົນເອີຍ. ໂອ້ຍ ຕາຍຕົນ ເພິ່ນຢູ່ໃນຫັ້ນຫຼາຍເດືອນເຕີບ ທົນທຸກທໍລະມານ. ນີ້ ເພິ່ນກໍປູກ ໂປ້ ຫົວສີໄຄນີ້ ສຸດຫຼາຍເລີຍ. ຫົວສີໄຄນີ້ ຢາກໃຫ້ມັນງາມນີ້ ເອົາຂີ້ເຖົາ ເອຍລະບອກເກ ເອົາບັງເກກະຈະນາວຽນ ເອົາເລີຍທັງ ເອົາເນາະ. ອັນນີ້ຄືວິທີເຮົາບອກໃຫ້ເຂົາເຈົ້າວ່າ ເອົາຂີ້ເຖົານີ້ໂຮຍໃສ່ນີ້ ໂອ້ ງາມເລີຍ. ອັນນີ້ກໍອີຕູບໍ ໂອ້ ນາງຕູ ນີ້ ໂອ້ ສຸດຍອດ ນີ້ ນາງຕູເພິ່ນປູກເຕັມເລີຍ ເຮືອນເຂົາເຈົ້າມີອາຫານການກິນນີ້ ຈະເບິ່ງນີ້ທຸກຄົນເດ້. ປາໂທ້ ນີ້ ບັນຍາກາດຢູ່ຫ່າງໄກຈາກເຮືອນພີ່ນ້ອງກໍບໍ່ພໍເທົ່າໃດ ນີ້. ອັນນີ້ກໍເຮືອນພີ່ນ້ອງຂອງເຂົາເຈົ້າ ແລ້ວເຂົາເຈົ້າກໍເຮັດຮົ້ວ ອ້ອມຮົ້ວໄວ້ເປັນທີ່ຮຽບຮ້ອຍ ແລ້ວເຂົາເຈົ້າຢູ່ນີ້ເນາະ. ທາງນັ້ນກໍຮົ້ວເບິດ ເຂົາເຈົ້າອ້ອມ. ອັນນີ້ຄືເຂົາເຈົ້າຢູ່ຕ່າງຫາກຢູ່ນີ້ເລີຍ. ເອົາໄປຂໍຂອບອົກຂອບໃຈນ້ອງເພິ່ນແດ່ຈັກໜ້ອຍນະ. ນີ້ ໂອ້ ທຳມະຊາດກໍຮົ່ມດີໄດ໋ເນາະ. ອ້າວ ບາດນີ້ເພິ່ນເລີ່ມດີແລ້ວ ເພາະວ່າມີຜູ້ທີ່ຮັກສາເພິ່ນໄດ້ ຜູ້ທີ່ປົວເພິ່ນໄດ້. ຖ້າຜູ້ໃດຢາກຮູ້ວິທີໃນການປິ່ນປົວຄົນທີ່ເປັນມີວິນຍານຊົ່ວເຂົ້າສິງຢູ່ ກໍສາມາດທັກຫາສ່ວນຕົວໄດ້ເດີທຸກຄົນເອີຍ ຊິບອກວິທີໃນການປິ່ນປົວເນາະ ປະມານນີ້ທຸກຄົນເອີຍ. ແຕ່ວ່ານ້ອງເພິ່ນດີແລ້ວນີ້ ໜ້າຕາກໍຫຼໍ່. ເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ມາເບິ່ງວິຖີຊີວິດນະ. ທຳອິດຄົມກໍບໍ່ຮູ້ ກໍໄດ້ຍິນຊາວບ້ານເພິ່ນວ່າຢູ່ ມີຜູ້ໜຶ່ງທີ່ຖືກກັກຂັງ ເຂົາເຈົ້າເຮັດໄວ້ຄອກແບບນີ້ ປະມານນີ້ແຫຼະ. ມີຊາຍຄົນໜຶ່ງນີ້ແຫຼະ ຄົມໄດ້ມາຮອດ ແລ້ວກໍເຫັນອາການນ້ອງເພິ່ນກໍດີແລ້ວ ອີກ 10 ປາຍມື້ເຂົາກໍຊິໄດ້ປ່ອຍ. ຖ້າໃຈຂອງຄົມນີ້ຢາກປ່ອຍຕອນນີ້ແຫຼະນະ ໃຫ້ເພິ່ນອອກພັກຜ່ອນເນາະ ອອກມານອກແດ່ເນາະ ເພິ່ນດີແລ້ວເດ້ນະ. ເອີ ກໍຂໍອົກຂອບໃຈທຸກຄົນຫຼາຍໆເດີເນາະ. ຖ້າຫາກມັກໃນການຖ່າຍທຳແບບຄົມຊົນເຜົ່າກະໂດ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຄົມຊົນເຜົ່າກະໂດ ແລະ ໃຫ້ກຳລັງໃຈບ່າວຄຸຍຄົນມັກເລາະເດີ ເປັນນ້ອງຊາຍຄົມເຜົ່າກະໂດຄືກັນ ແຕ່ເປັນລູກພໍ່ອາວນະ. ເອົ້າ ໄປໃສມາໃສກໍໄປນຳກັນ ໃຫ້ທຸກຄົນຢູ່ດີມີແຮງ ລ່ຳລວຍເງິນທອງ ໃຫ້ທຸກຄົນຈະເລີນເດີ. ອ້າວ ພົບ EP ຕໍ່ໄປທຸກຄົນ.